ເອີຍ ຈ້າ ຊ່າງມື້ແລງ. ໄອ້ເວົ້າ ຜັກ ມາແຕ່ເກັບແຄມບໍ່? ດຳນາຊະພີ່ນ້ອງ. ເຂົ້າສູ່ໝູ່ບ້ານລຶກລັບເນາະ ຕິດກັບພູເຂົາພີ່ນ້ອງ ໃນຍາມຄ່ຳໆນະ ເຂົ້າມາຈະບໍ່ຄ່ອຍມີຜູ້ຄົນປານໃດ. ໄຟຟ້ານີ້ກໍໄດ້ແຕ່ສາຍມັນເນາະ ແຕ່ຍັງບໍ່ມີໄຟເຂົ້າພີ່ນ້ອງ. ເປັນຫຼັງຄາເລັກໆນ້ອຍໆ ເຫັນຊາວບ້ານເດັກນ້ອຍເຂົາເຈົ້າແລ່ນຫຼິ້ນແຊວໆຢູ່ ເຂົ້າມາງຽບສະຫງົບ. ມີເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫຼັງຄາພີ່ນ້ອງເນາະ ຂຸມນີ້ເນາະ ເຈັດຫຼັງຄາ. ຄືຊິແມ່ນບ້ານກອກນັ້ນຕິພີ່ນ້ອງ ໄກເຕີບເດ້ ແຕ່ບ້ານໃຫຍ່ນະພີ່ນ້ອງ. ຮອດມາເຖິງເປັນເຮືອນເກົ່າແກ່ດັ້ງເດີມແຕ່ກີ້ເນາະ ທີ່ຢູ່ໃນຊົນນະບົດ ທີ່ເມືອງເຊໂປນເນາະ. ໂອ້ ອາຈໍມັນບໍ່ເຄີຍເຫັນພີ່ນ້ອງ ມັນເຫົ່າແລ້ວ. ວ້າວ ຊິໄດ້ປົບເດີພີ່ນ້ອງ. ໂອ້ ມັນຫວງແລ້ວພີ່ນ້ອງ ມັນບໍ່ເຫັນເນາະ. ນີ້ເຮືອນເຂົາເຈົ້ານີ້ເປັນດັ້ງເດີມເກົ່າແກ່ ບູຮານແທ້ໆພີ່ນ້ອງ ໃຫ້ໄດ້ເບິ່ງໄດ້ຊົມເນາະ. ປາດເດີ ເຈັດຫຼັງຄາພີ່ນ້ອງ ລຶກລັບຢູ່ນີ້ເນາະ. ຈະເຫັນແຕ່ເດັກນ້ອຍເຂົາເຈົ້ານະ ບໍ່ຄ່ອຍເຫັນຜູ້ໃຫຍ່ເຂົາເຈົ້າເນາະ. ໝາກໍເຫົ່າບາດນີ້ພີ່ນ້ອງເອີຍ. ບໍ່ຢ່າດອກ ບໍ່ແລ້ວມັນລຶງ ມັນກໍຢ່າເອງແຫຼະພີ່ນ້ອງເອີຍ. ອາຈໍເນາະ ຄືນເນາະ. ໂອ້ ແຕ່ວ່າວິວທຳມະຊາດນີ້ສວຍງາມຫຼາຍນະ ອຸດົມສົມບູນໄປໂດຍປ່າໄມ້ ຫຼັກໆ ປ່າໄມ້ນີ້ມັນຈະເປັນແບບໄມ້ທີ່ເຫັນ ໄມ້ງິ້ວຜາຫຍັງຕ່າງໆນະ ມັນເປັນໄມ້ເນື້ອອ່ອນ ຢູ່ໃນຕີນຜາ ແຖວຜາເລີຍພີ່ນ້ອງ ເຮັດໃຫ້ມັນອັນນັ້ນເນາະ ມັນບໍ່ທົນທານ ເວລາເອົາມາເຮັດເຮືອນເຮັດຊານອີ່ຫຍັງຕ່າງໆ ໄດ້ພີ່ນ້ອງເອີຍເນາະ. ເປັນດັ້ງເດີມແທ້ໆນີ້ ເຂົາເຈົ້າເຮັດ ບໍ່ມີການດີ້ນລົນອີ່ຫຍັງຕ່າງໆເນາະ ພໍຢູ່ພໍກິນໄປວັນໆ. ເຈົ້າມາແຕ່ໄຮ່ແຫຼະພີ່ນ້ອງ ແມ່ເຖົ້ານະເນາະ ພຸ້ນແຫຼະ ມາແຕ່ພູເຂົາ ໄຮ່ລາວຢູ່ແຕ່ເທິງພູພຸ້ນພີ່ນ້ອງ. ວ້າ ແຕ່ສຸດຢຽດ ໝູ່ບ້ານລຶກລັບພີ່ນ້ອງ ບ້ານ ໂອ້ ແປດຫຼັງຄາພີ່ນ້ອງ ພຸ້ນ ຢູ່ໄກພຸ້ນຫຼັງຄາໜຶ່ງເນາະ. ບ້ານສວນ ໄດ້ສັງມາກິນນະ? ຮູ້ແຕ່ບ້ານສວນ. ອາດືນີ້ ຍັງໃນອາດືນີ້ ໄດ້ຍັງມາກິນ? ອາດື ໄດ້ແຕ່ຂອງຫວຽດ ບໍ່ໄດ້ຂອງຜູ້ໄທເນາະ ຜູ້ໄທບໍ່ໄດ້ ໝູພາສາລາວວ່າ ຄັນຜູ້ໄທເວົ້າແລ້ວບໍ່ຮູ້ຈັກລາວວ່າ. ໂອ້ ໄດ້ຜັກມາກິນເດ້ນະພີ່ນ້ອງ ເຕັມ ຜັກເຕັມເລີຍພີ່ນ້ອງເອີຍ. ນີ້ເຮືອນລາວນີ້ດັ້ງເດີມແທ້ໆ ຊົນນະບົດອີ່ຫຼີພີ່ນ້ອງເອີຍ ມາເຫັນກໍໄດ້ເນາະ. ບ້ານສວນ ໜາວເນາະ ຜິງໄຟຢູ່ເທິງເນາະ. ໂອ້ຍ ລາວຜິງໄຟຢູ່ເທິງວ່າມັນໜາວພີ່ນ້ອງ ບ້ານລາວນີ້ໜາວ ບໍ່ຄ່ອຍເຫັນແສງຕາເວັນເຂົ້າມາກໍໜາວອີ່ຫຼີນີ້ ສັ່ນຢອກໆ. ໂອ້ ທາງນັ້ນປົບຂຶ້ນເທິງມາແລ້ວ ທາງນັ້ນ ຢ້ານເວົ້າຜູ້ໄທຊ້ຳ. ໂອ້ຍ ພີ່ນ້ອງເອີຍ ໂອ້ຍ ອາກາດກໍໜາວໆເນາະ. ໃນໝູ່ບ້ານນີ້ຫ້ອມໆໜຶ່ງພີ່ນ້ອງ ດັ້ງເດີມ. ບ້ານສວນ ສະບາຍດີ. ກະຕຸກລາວເຊີນ້ຳໄດ້ລະພີ່ນ້ອງ ເຊີນ້ຳມາກິນເນາະ. ເອົາໃສ່ນ້ຳກິນນະ ອອກໄປເອົາຢູ່ບ້ານນອກພຸ້ນບໍ່? ໃສ່ກະຕຸກເຂົ້າມາເນາະ. ໂອ້ ພີ່ນ້ອງ ໄກເຕີບໃດ໋. ນີ້ບ້ານນີ້ ບ້ານນີ້ກໍລາວໄດ້ຜັກກາດນະ ເຕັມກະພ້າພີ່ນ້ອງ ຄືຊິແມ່ນເຂົາເອີ້ນກະພ້ານະ ໄດ້ຍິນເຂົາເຈົ້າເອີ້ນກະພ້າ ເຕັມຜັກກາດປຸໃນພຸ້ນແຫຼະ ໃນພູເຂົາພີ່ນ້ອງເອີຍ. ນີ້ຈະເປັນເຮືອນຄົວເຂົາເຈົ້າເນາະ ນີ້ຈະເປັນເຮືອນໃຫຍ່ນະ. ບ້ານສວນ ສະບາຍດີ. ເຮົາມາແຕ່ໄຮ່ບໍ່? ຕະດັງ ບໍ່ຮູ້ຈັກ ລາວວ່າມີຮູ້ຈັກພາສາຜູ້ໄທວ່າຊັ້ນ. ເອີຍ ຈ້າ ຊ່າງມື້ແລງ ໄອ້ເວົ້າ ຜັກ ໄດ້ຜັກ ອອກມາແຕ່ປ່າ. ໂອ້ຍເນາະ. ໜາວ ອາກາດໜາວບ້ານເຈົ້ານີ້. ລາວບໍ່ເຂົ້າໃຈພາສາຜູ້ໄທໄປເລີຍພີ່ນ້ອງ ຈັກຊິເວົ້າແນວໃດນະ. ໂອ້ຍ ພີ່ນ້ອງເອີຍເນາະ ນີ້ແຫຼະຄືເຮືອນຊານລ້ານແປເຂົາເຈົ້າເນາະ ດັ້ງເດີມແທ້ໆໄດ໋ພີ່ນ້ອງ. ໄດ້ມາເບິ່ງມາຊົມກໍມີຄວາມສຸກຫຼາຍ ເພາະວ່າວິວທຳມະຊາດຕິດກັບພູເຂົາເນາະ ມ່ວນ ມ່ວນ ມີຄວາມສຸກເນາະ ແບບດັ້ງເດີມອີ່ຫຼີ ເປັນແຕ່ຫຼັງຄານະ. ໂອ້ ແປດຫຼັງຄາ ພີ່ນ້ອງເຫັນອີກແລ້ວ ຫຼັງຄາໜຶ່ງຢູ່ພຸ້ນເນາະ ເປັນແປດຫຼັງຄາພີ່ນ້ອງ. ໝູ່ບ້ານນີ້ມີພຽງແປດຫຼັງຄາເດ້ພີ່ນ້ອງເອີຍ. ຊົນນະບົດແບບດັ້ງເດີມ ຕິດກັບພູເຂົາອ້ອມຮອບເນາະ. ຖ້າໃຜຢາກມາສຳຜັດ ຢາກມາທ່ຽວຊົມນີ້ ໝູ່ບ້ານນີ້ ເອົາຂະໜົມ ເອົາເຄື່ອງນຸ່ງ ຢາກມາຝາກມາຕ້ອນ ຢາກຊັບພອດເນາະ. ຄືເຫັນແຫຼະ ເຮືອນເຂົາເຈົ້ານີ້ ມີແຕ່ສ່ວນຫຼາຍລຳບາກພີ່ນ້ອງ. ຍັງທຸກຍາກຫຼາຍໄດ໋ເຂດນີ້ໄດ໋ ຊົນນະບົດທຸລະກັນດານ. ນີ້ເປັນທາງຂຶ້ນດົງເຂົາໄດ໋ ຂຶ້ນພູນະພີ່ນ້ອງ ຂຶ້ນພູເຂົາພຸ້ນ ໄຮ່ເຂົາເຈົ້າພຸ້ນ ຢູ່ແຕ່ພຸ້ນ ອ້ອມແຄມລົງມາແຫຼະເນາະ. ຖ້າແລງໆ 3-4 ໂມງ ອັນນີ້ມັນຄ່ຳເຕີບແລ້ວພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍເນາະ ເປັນໝູ່ບ້ານລຶກລັບ ໃບຕອງຄໍໄດ໋ນີ້ ເຂົາມາມຸງເຮືອນເຂົາເຈົ້ານີ້ ເຮືອນເຂົາເຈົ້າແຫຼະນີ້ພີ່ນ້ອງ. ນີ້ຄືໃບຕອງຄໍນີ້ເນາະ ເອົາຂຶ້ນ ຂົນຂວາຍມາແຕ່ພູເຂົາ ຈົນມາຮອດພີ້ເນາະ. ເຂດນີ້ອາຊີບຫຼັກໆ ເຂົາເຈົ້າກໍປູກມັນຕົ້ນແດ່ນີ້ ປູກມັນນັດມັນນີ້ ປູກແຄມ ອີ່ຫຍັງຕ່າງໆເນາະ. ບໍ່ວ່າເຖິງເງິນຄຳນ້ຳແກ້ວນະພີ່ນ້ອງ ຂໍແຕ່ພໍມີຢູ່ມີກິນປະທັງຊີວິດໄປວັນໆເນາະ. ເພາະວ່າເຂົ້າເຂົາເຈົ້າກໍຍັງຕ່ຳບໍ່ໄດ້ ຍັງໃຊ້ວິຖີຊີວິດແບບດັ້ງເດີມ ໄດ້ແຕ່ເປັນບາງຫຼັງຄາເຮືອນທີ່ໄດ້ໂຮງສີມາສີເຂົ້າໄດ້ ພີ່ນ້ອງເອີຍເນາະ. ໄດ໋ ນີ້ຄືບັນຍາກາດພາຍໃນບ້ານເຂົາເຈົ້າ ອາກາດຈະໜາວເຢັນຕະຫຼອດປີໄດ໋. ອາກາດນີ້ຈະໜາວເຢັນເລີຍພີ່ນ້ອງເອີຍ ເຢັນ. ຫ່າງຈາກເທດສະບານເມືອງກໍ 70 ປາຍກິໂລເນາະ ມາຮອດພີ້. ໄດ໋ພີ່ນ້ອງເອີຍ ເປັນໝູ່ບ້ານທີ່ສະຫງົບ. 3-4 ໂມງແລງຊ່ຳນີ້ ເຂົາເຈົ້າເລີ່ມອາບນ້ຳໃນເນາະ ຂຶ້ນຢູ່ເຮືອນຢູ່ຊານມາແລ້ວ ເພາະວ່າມັນໜາວພີ່ນ້ອງ ໜາວເນາະ. ອາກາດໜາວເຢັນໄດ໋ ເຂດນີ້ໄດ໋ ໜາວເຢັນພີ່ນ້ອງເອີຍ. ຖ້າໃຜໄດ້ມາສຳຜັດ ແລ້ວມາເບິ່ງໂຕຈິງເນາະ ກໍມີຄວາມສຸກໄປດ້ວຍຊັບພະຍາກອນທຳມະຊາດ ພູເຂົາທີ່ຍັງອຸດົມສົມບູນ ສົ່ງຄວາມງົດງາມໃຫ້ໄດ້ເບິ່ງໄດ້ຊົມໄດ້ພີ່ນ້ອງ. ໄປ ອັນນີ້ແຫຼະຄືບັນຍາກາດພາຍໃນບ້ານລຶກລັບ ຕັ້ງຢູ່ຫຸບເຂົາເນາະ ກາງຫຸບເຂົາເລີຍພີ່ນ້ອງ. ຫຸບເຂົາອ້ອມໝົດນີ້ ພູ ພານັ້ນກໍມີພູເຂົາ ອ້ອມມາເລີຍພີ່ນ້ອງ ອ້ອມມາເລີຍພຸ້ນ. ມີແຕ່ພູເຂົາທັງໝົດອ້ອມຮອບ ພູເຂົາອ້ອມຮອບເລີຍນະ ໝູ່ບ້ານເຂົາເຈົ້ານີ້ເນາະ. ແຕ່ໜ້າເສຍດາຍ ມື້ນີ້ບໍ່ເຫັນຜູ້ສາວພີ່ນ້ອງ. ມາທ່ຽວມາຊົມ ບໍ່ເຫັນກໍມ່ວນອໍເນາະ. ໂອ້ຍ ພີ່ນ້ອງເອີຍເນາະ. ຈັກເຂົາໄປຊິເລີໝົດແລ້ວ ຈັກມີຜູ້ສາວຫຼືບໍ່ ເຂົາເອົາຜົວມາແລ້ວພີ່ນ້ອງ. ໄດ໋ ນີ້ແຫຼະບັນຍາກາດເຂົາເຈົ້າເນາະ ມັນໜາວ ອາກາດແຖວນີ້ມັນໜາວໄດ໋ ເຂດຊາຍແດນນີ້ພີ່ນ້ອງເອີຍ ອາກາດໜາວເຢັນ. ຊິໄປໃສມາໃສຫັ້ນ ອັນນັ້ນກໍຄືຊິຫຼີກກ້ອງເລີຍພີ່ນ້ອງ ເຂົາເຈົ້າບໍ່ເຄີຍເຫັນ ເຂົາຈະປົບໂລດເດ້ພີ່ນ້ອງ ມາເຫັນກໍໄດ້. ນີ້ລະເຂົາປົບໂລດນະ ພໍແຕ່ແວບໆເນາະ ມັນໄກ. ມັນໄກພີ່ນ້ອງ. ໂອ້ ມາແຕ່ເກັບແຄມບໍ່? ດຳນາຊະພີ່ນ້ອງ. ໂອ້ຍ ລາວມາແຕ່ດຳນາພຸ້ນ ຍ່າງໄປພຸ້ນພີ່ນ້ອງ ເຮືອນລາວຢູ່ແຫ່ງໄກພຸ້ນ ຂຶ້ນພູຕໍ່ອີກໄປຈັ່ງນະ ພຸ້ນ ຢູ່ພຸ້ນ ຢູ່ຊົນພຸ້ນໄດ໋ ເຮືອນລາວພີ່ນ້ອງເອີຍ. ບັນຍາກາດຍາມແລງນະ ໝູ່ບ້ານຕິດກັບພູເຂົານີ້ແຫຼະພີ່ນ້ອງ. ບັນຍາກາດເນາະ ອາກາດໜາວເຢັນນະ ວິວທຳມະຊາດນີ້ງາມຫຼາຍພີ່ນ້ອງເອີຍ. ໂອ້ຍເນາະ ໄດ້ມາເບິ່ງມາຊົມມາເຫັນກໍເປັນບຸນຕາ. ນະ ຖືວ່າໂອກາດດີ ມື້ນີ້ໄດ້ມາຮອດມາເຖິງເນາະ ໝູ່ບ້ານລຶກລັບແຫ່ງນີ້ນະ ເນາະ. ຕັດຂາດຈາກໂລກພາຍນອກ ບໍ່ຄ່ອຍໄດ້ໄປໃສ ຖາມບໍ່ຄ່ອຍຮູ້ເລີຍນະ. ຄັນພາສາຫວຽດນາມນະ ເຂົາເຈົ້າຮູ້ເນາະ ເຂດນີ້ເຂົາເຈົ້າຮູ້ໝົດເດ້ພີ່ນ້ອງເອີຍ ພາສາຫວຽດນາມເນາະ. ອັນນີ້ພາສາຜູ້ໄທອີກແລ້ວ ລາວມີຮູ້ຈັກຊ້ຳພີ່ນ້ອງ ບໍ່ຮູ້ຈັກເລີຍເນາະ ຈັກເວົ້າຫຍັງວ່າຊັ້ນ ມີແຕ່ຕາດັງ ຄຳໝາຍຕາດັງ ບໍ່ຮູ້ຈັກເນາະ. ນີ້ແຫຼະພີ່ນ້ອງເອີຍ ຍາມແລ້ງເຂົາເຈົ້າເອົາງົວຜູກແລ້ວນີ້ ພໍ່ເຖົ້ານີ້ລາວຜູກງົວໄວ້ພີ່ນ້ອງນະ ຢ່າມັນໄປທົ່ວທີບທົ່ວແດນເນາະ ໄປກິນເຄື່ອງປູກຂອງຝັງ ລາວດຶງບໍ່ແພ້ ຈະບໍ່ຈັກນະ. ງົວນີ້ເຂົາເອີ້ນອາຈວກ ພີ່ນ້ອງ ອາຈວກເນາະ ເຂົາເຈົ້າລ້ຽງຕະຫຼອດເລີຍນີ້. ແພ້ບໍ່? ດຶງແພ້ບໍ່? ຜູກຄໍມັນເລີຍ ດຶງບໍ່ຈັກແພ້ນະພີ່ນ້ອງເອີຍເນາະ. ພໍ່ເຖົ້າລາວຜູກໄວ້ແລ້ວ ນີ້ຄືລູກງົວ ເດ້ ຈະເອ ພໍແຕ່ເຂົ້າມາກໍເລີ່ມຄ່ຳລົງ ຄ່ຳລົງພີ່ນ້ອງເອີຍເນາະ. ນີ້ຄືບັນຍາກາດພາຍໃນບ້ານເຂົາເຈົ້ານະ ໝູ່ບ້ານແຫ່ງນີ້ກໍໄດ້ ງຽບສະຫງົບ ສ່ວນຫຼາຍບໍ່ມີໃຜເຂົ້າມາເລີຍ ບໍ່ເຄີຍເຫັນເລີຍລາວວ່າ ບໍ່ເຄີຍເຫັນມີໃຜເຂົ້າມາເລີຍໃດ໋ ໝູ່ບ້ານນີ້ພີ່ນ້ອງເນາະ. ບໍ່ມີໃຜມາຮອດເລີຍພີ່ນ້ອງເອີຍເນາະ ບໍ່ເຄີຍມີໃຜເຂົ້າມາ ຄືຂ້າພະເຈົ້ານີ້ບໍ່ໄດ້ເຄີຍມີໃຜເຂົ້າມາເລີຍນີ້. ເຮືອນເຂົາເຈົ້ານີ້ຫຼັກໆຈະມີສອງຫຼັງຄາເນາະ ເຮືອນໜຶ່ງຈະເປັນເຮືອນຄົວ ເຮືອນໜຶ່ງເປັນເຮືອນນອນນະ ແລ້ວກໍມີຊານຫວ່າງກາງ ບັດຊວນ ເປັນແຕ່ພາສາຜູ້ໄທ ເວົ້າພາສາເຂົາມີເປັນໄປເລີຍນະພີ່ນ້ອງ ແຕ່ກະເຂົ້າມາທ່ຽວຊົມໄດ້ ພໍເວົ້າໄດ້ເລັກໆນ້ອຍໆນະ ນີ້ແຫຼະພີ່ນ້ອງຄືຄວາມສຸກເນາະ ໄດ້ເຂົ້າມາຊົມໃນບັນຍາກາດພາຍໃນບ້ານເຂົາເຈົ້າເນາະ ໝູ່ບ້ານເຂົາເຈົ້ານີ້ມີ 45 ຫຼັງຄານະ ຖາມການຊັກຖາມຈາກນາຍບ້ານເນາະ ໄດ້ພີ່ນ້ອງ ເປັນເຮືອນເກົ່າແກ່ດັ້ງເດີມນີ້ ແຕ່ເຂົ້າມານີ້ເຫັນເຮືອນຫຼັງນີ້ແຫຼະໃຫຍ່ກວ່າໝູ່ພີ່ນ້ອງ ຄືຊິໄດ້ມີກວ່າໝູ່ເດ້ນີ້ເນາະ ຜູ້ສາວພຸ້ນແວບໆ ແວບໆ ພີ່ນ້ອງເອີຍ ໄກແທ້ເນາະ ບ້ານສວນ ໄປໃສລະ ຮະ ເປາະຈຸແລະ ໄດ ກວ້າງເດ້ ໝູ່ບ້ານນີ້ພີ່ນ້ອງເອີຍ ຈົນທ່ຽວບໍ່ຮອບເນາະ ເຂົາເຈົ້າມີ 45 ຫຼັງຄາເນາະ ແຕ່ວ່າຫຼັງຄາບໍ່ໃຫຍ່ປານໃດພີ່ນ້ອງ ມາເຂດນີ້ໄຄໆແດ່ ເປັນຫຼັງຄາທີ່ເກົ່າແກ່ດັ້ງເດີມເນາະ ລົດໄຖກໍມີດຳຄັນດຳໃດເຂົ້າມາແລ້ວພີ່ນ້ອງ ມັນບໍ່ມີຫຼາຍເນາະ ຄືເຫັນນັ້ນແຫຼະ ຫາກໍໄດ້ມາທ່ຽວມາຊົມຄັ້ງທີສອງນະ ເຂົ້າມາມື້ກ່ອນກະ ເຂົ້າມາມື້ກ່ອນນະ ມັນຄ່ຳກ່ອນພີ່ນ້ອງເອີ ຄ່ຳກ່ອນເນາະ ພໍແຕ່ເຂົ້າມາຮອດ ເພາະວ່າມັນບໍ່ຮູ້ທາງເຂົ້າ ຫາວິທີເຂົ້າມາພໍແຮງ ເລີຍເຂົ້າມາບໍ່ຮອດບໍ່ເຖິງເລີຍພີ່ນ້ອງ ເນາະ ເຮັດໃຫ້ຊັກຊ້າ ເຮັດໃຫ້ລຳບາກເນາະ ເພື່ອຊິເຂົ້າມາຮອດມາເຖິງພີ່ນ້ອງເອີຍ ນີ້ແຫຼະບັນຍາກາດພາຍໃນບ້ານເຂົາເຈົ້າເນາະ.